ນັບ 1 ລ້ານ 1 ລ້ານ ອັນນີ້ ນັບ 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 ນ້ອງເດີມຊ່ວງນີ້ນີ້ຈັບເງິນຕະຫຼອດເນາະ. ຄົບບໍ່? ຄົບ. ອັນນີ້ອີກ 1 ລ້ານ. ຂອບຄຸນ ຂອບຄຸນເດີ ຜູ້ໃຫຍ່ໃຈບຸນຕ່າງປະເທດ ຊ່ອຍເຫຼືອນ້ອງເດີມກັບນ້ອງເດັ່ນ. ຂໍໃຫ້ເພິ່ນຢູ່ເຢັນເປັນສຸກ ສຸກກາຍສຸກໃຈ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ລ່ຳໃຫ້ລວຍ ໃຫ້ເຮັງໃຫ້ປັງ ຂໍໃຫ້ເຮັດວຽກອັນໃດກໍຂໍໃຫ້ປະສົບຄວາມສຳເລັດ ໃຫ້ອາຍຸຄົງໝັ້ນຂວັນຍືນ ໃຫ້ຢາກໄປທາງໃດກໍໄປຮອດຈອດເຖິງ ໃຫ້ມີຄົນຮັກຄົນຫອມຄົນແພງ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເດີແມ່ເດີພໍ່ເດີ ສາທຸ. ອ່ະ ຊື້ຫຍັງກໍຊື້. ຂອບໃຈຫຼາຍໆເດີອ້າຍເຈັບ. ໂດຍ ໂດຍ ເອົາ ຮັບເງິນກ່ອນ. ເຈົ້າຮັ່ງເຈົ້າມີເດີ ເຈົ້າລ່ຳເຈົ້າລວຍເດີອ້າຍເຈັບ. ເອົາ ເວລາອວຍພອນອ້າຍຄືວ່າຫົວເລີຍ ງົງຄືກັນເດ້. ເຂີນເດ້. ມີເຂີນນີ້ ເພາະວ່າຢູ່ສອງຄົນພີ່ນ້ອງ ເບົາເຈັບ. ໂອເຄ ພີ່ນ້ອງເນາະ ເບົາເຈັບເປີດພາບຈາກດ້ານຫຼັງຂອງບ້ານນ້ອງເດີມ ພີ່ນ້ອງເນາະ. ອັນນີ້ກະບ້ານຫຼັງເກົ່າ ນີ້ກະບ້ານຫຼັງໃໝ່ ພີ່ນ້ອງເນາະ. ມື້ນີ້ກະມາເຊີໄພນ້ອງເດີມຄືເກົ່າ ພີ່ນ້ອງເນາະ ເພາະວ່າມີເງິນຜູ້ໃຫຍ່ໃຈດີນະ ເພິ່ນຍັງເຫຼືອກັບເບົາເຈັບວ່າຊັ້ນຊະ ປະມານຢູ່ 6,880 ບາດ ພີ່ນ້ອງເນາະ. ມື້ນີ້ກໍຊິໄປມອບໃຫ້ນ້ອງເດີມນະ ເພື່ອໃຫ້ມີກຳລັງໃຈນະຕໍ່ໄປ. ເງິນສ່ວນນີ້ນີ້ເຮົາຊິເຮັດຫຍັງ ເຮົາກໍສາມາດເຮັດໄດ້ ແບບວ່າບັນໄດຂອງນ້ອງເດີມ ອັນໃດບໍ່ພຽງບໍ່ພໍ ເຮົາກໍຊິສົມທົບກັນກັບທີມງານເນາະ. ກ່ອນຊິໄປກະ ກ່ອນອື່ນໝົດກະ ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ທັງໃນລາວ ແລະກະຕ່າງປະເທດເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບຄືເກົ່າພີ່ນ້ອງເນາະ. ເອົ້າ ມີແຕ່ວ່າບ່າວເຈັບຊິໄປອັບເດດເຮືອນກ່ອນ ແລ້ວກະໄປຫານ້ອງເດີມທີຫຼັງ ແລ້ວກະຊິມອບເງິນໃຫ້ນ້ອງເດີມເນາະ ໃຫ້ນ້ອງເດີມຈັບກ່ອນ ແລ້ວກະຊິອາມຽນກັບບ່າວເຈັບຄືເກົ່າພີ່ນ້ອງເນາະ ເພາະວ່າເຮົາກະຍັງຊິໃຊ້ເງິນຢູ່ເນາະ. ໂອເຄ ໄປກັນເລີຍພີ່ນ້ອງເນາະ. ໂອເຄພີ່ນ້ອງເນາະ ນີ້ບ້ານນ້ອງເດີມໃກ້ແລ້ວພີ່ນ້ອງເນາະ ນີ້ປະມານນີ້ ແຕ່ວ່າຊິຖ່າຍໃຫ້ເບິ່ງບ້ານຫຼັງເກົ່າພີ່ນ້ອງເນາະ. ນີ້ບ້ານຫຼັງເກົ່າກໍປະມານນີ້ພີ່ນ້ອງ ຄືພີ່ນ້ອງເຄີຍໄດ້ເຫັນແລ້ວພີ່ນ້ອງເນາະ. ແຕ່ວ່າມື້ນີ້ກໍບ່າວເຈັບຊິຖ່າຍໃຫ້ເບິ່ງບ້ານຫຼັງໃໝ່ພີ່ນ້ອງເນາະ. ມື້ນີ້ກໍບ່າວເຈັບມາຫາຊ່າງ ແຕ່ວ່າຊ່າງວ່າບໍ່ມີນັອດຊິເຮັດ ຊິໃສ່ບານພັບເບື້ອງນີ້ ບ່າວເຈັບກໍເລີຍຊື້ໃຫ້ເມື່ອກີ້ນີ້ ເອົາເງິນຂອງບ່າວເຈັບເອງຊື້ໃຫ້ເນາະ. ໂອເຄ ປະມານນີ້. ມື້ນີ້ຄິດວ່າຕິດບານປະຕູຮຽບຮ້ອຍ ຄິດວ່າພີ່ນ້ອງເນາະ. ມື້ນີ້ອ້າຍແດງບໍ່ມາພີ່ນ້ອງເນາະ ເພາະວ່າອ້າຍແດງມີທຸລະດ່ວນເນາະ. ມີແຕ່ວ່າຊ່າງເພິ່ນສອງຄົນສາມຄົນກັບນ້ອງເດັ່ນນະ. ໂອເຄພີ່ນ້ອງເນາະ. ຄັກໆໆໆ ພີ່ນ້ອງເນາະ. ໂອເຄພີ່ນ້ອງ ໂອເຄພີ່ນ້ອງເນາະ. ຕອນນີ້ບ່າວເຈັບກະຢູ່ເທິງບ້ານນ້ອງເດີມພີ່ນ້ອງເນາະ ແຕ່ກະບໍ່ທັນສຳເລັດເນາະພີ່ນ້ອງເນາະ. ມັນຍາກ ມັນຍາກກັບອັນນີ້ພີ່ນ້ອງເນາະ ແບບວ່າຄັນຕອກເຫຼັກຕະປູໃສ່ເລີຍ ມັນກະມື້ໜຶ່ງກະແລ້ວພີ່ນ້ອງ ແຕ່ວ່າຫັ້ນນັອດ ມັນຍາກພີ່ນ້ອງເນາະ. ນີ້ ໂອເຄ ກະລຽບດີພີ່ນ້ອງເນາະ ລຽບດີຢູ່ນີ້ ແຈບເລີຍພີ່ນ້ອງ ງາມໆໆ. ປາດໂທ້ ນ້ອງເດີມພີ່ນ້ອງເນາະ. ໄປ ບ່າວເຈັບຊິໄປທັກທາຍນ້ອງເດີມພີ່ນ້ອງເນາະ. ໂອເຄ ສະບາຍດີນ້ອງເດີມ. ສະບາຍດີເດີ ຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ ສະບາຍດີເດີ FC ຝັ່ງໄທ ຝັ່ງລາວ ຕ່າງປະເທດ ສະບາຍດີເບິດສູ່ສູ່ຄົນເດີ ສະບາຍດີ. ໄດ້ ໄດ້ ໄດ້. ເຮັດຫຍັງ ເຮັດຫຍັງນ້ອງເດີມ? ນັ່ງເບິ່ງໄມ້ ຍັບຕູດໄປພຸ້ນ. ໂອ້ ຍັບຕົກ. ໂອ້ ຢ້ານໄມ້ມັນຕົກ. ໂດຍ. ໂອ້ ລ້ຽນໄມ້ ບໍ່ແມ່ນຢືນເບິ່ງ ລ້ຽນໄມ້ໃຫ້ຮຽບຮ້ອຍວ່າຊັ້ນຊະນະ. ໂອເຄ ໃກ້ແລ້ວ ນ້ອງເດີມໃກ້ຊິໄດ້ຂຶ້ນໄປຢູ່ແລ້ວ ອີກທິດໜຶ່ງ ອີກໜຶ່ງສັບດາພີ່ນ້ອງ ກໍຄືວ່າສຳເລັດແລ້ວພີ່ນ້ອງເນາະ. ອ້າຍແດງບໍ່ເຫັນມື້ນີ້ ອ້າຍແດງ ງານບຸນ. ເອົ້າ ທັກທາຍສະບາຍດີນະຊ່າງ. ໂດຍ ສະບາຍດີເດີ. ໂດຍ ໂດຍ ສະບາຍດີອ້າຍຊ່າງ. ສະບາຍດີ ສະບາຍດີ. ໂດຍ ໂດຍ ອ້າຍແດງລາວໄປໃສ? ເພິ່ນໄປສົ່ງບັດເຊີນ. ໄປສົ່ງບັດເຊີນ. ໄປສົ່ງບັດເຊີນເນາະ. ຢູ່ໃສ? ຢູ່ຫົວເຊ. ຢູ່ຫົວເຊ ທ່າແຕງເຮົານີ້ເນາະ. ໂດຍ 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 ມື້ນີ້ບໍ່ຊົງຊິໄດ້ມາດອກເນາະ ເມົາຫັ້ນແຫຼະ ໄປສົ່ງບັດເຊີນນີ້. ບາງທີກໍບໍ່ໄດ້ມາດອກ. ບໍ່ໄດ້ມາດອກ ເມົາ ໄປຮ່ວມງານດອງບໍ່? 11 12 ໂມງນີ້ເພິ່ນໄປ. ໂອ້ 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 ຕອນເຊົ້າອ້າຍເພິ່ນກໍມາບໍ່ຕອນເຊົ້າ? ມາ ໄປອັນຕີນະ ອັນນັ້ນນະ ບັງຕາ. ຕີນະບັງຕາ ໂຕນີ້ນີ້. ໂອ້ຍ ກ້ອງມັນບໍ່ເຫັນພີ່ນ້ອງເອີຍ. ນີ້ໆໆ ນີ້ໆ ແນວບັງຕາເພິ່ນເອີ້ນ ແຕ່ມັນບໍ່ເຫັນ. ໂອ້ ແຈ້ງເນາະ. ບໍ່ແຈ້ງ ມັນບໍ່ຄ່ອຍໄດ້ເຫັນ. ອັນນີ້ນີ້ຊິເອົາໄມ້ຫຍັງ ອັນນັ້ນ ທາງອັນນີ້ນີ້ໃສ່? ທາງນັ້ນກໍໄມ້ສິລານີ້ແຫຼະ. ໄມ້ສິລາຄືເກົ່າບໍ່? ໂອ້ ໂດຍ ໂດຍ ໂດຍ. ໂອ້ ຢຸດ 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 ຊ່າງ ໄດ້ສົ່ງໄມ້ບໍ່? ແມ່ນ ໄດ້ສົ່ງໄມ້. ໄດ້ສົ່ງໄມ້. ໂອ້ ສົ່ງໃຜ? ສົ່ງທາງບ່າວອານົງເພິ່ນຊື້ໃຫ້. ໂອ້ ໂອ້ ໂດຍ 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 ໂອເຄ ໂອເຄ ໂອເຄ. ດ້ານໃນພີ່ນ້ອງ ຄັກໆໆ ແຕ່ວ່າກ້ອງບໍ່ເຈັບບໍ່ແຈ້ງເດີ ແຕ່ວ່າຮູ້ສຶກວ່າຄັກແລ້ວນີ້. ໂທ້ ນ້ອງເດີມ ອິດສາແທນພີ່ນ້ອງເນາະ ຮູ້ສຶກວ່າງາມແຮງພີ່ນ້ອງເອີຍເນາະ. ຂະໜາດທາງນີ້ກໍອັດ ທາງນີ້ນີ້ ເຮົາຊິອັດ. ນ້ອງເດີມນີ້ດີໃຈ ດີໃຈບໍ່? ດີໃຈ. ຖາມຕະຫຼອດເດ້ຄັບນີ້ນີ້. ດີໃຈ ດີໃຈຕະຫຼອດ. ດີໃຈຕະຫຼອດ ເຮົາກໍຖາມຕະຫຼອດ ຮູ້ສຶກວ່ານ້ອງດີໃຈຕະຫຼອດຫັ້ນນະ. ນັ້ນພີ່ນ້ອງເນາະ ໂອເຄ ມີແຕ່ວ່າເຮົາໄປທັກກ່ອນ ນ້ອງເດັ່ນກ່ອນແປັບໜຶ່ງ. ນ້ອງເດັ່ນ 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 ເອົາ ສະບາຍດີນ້ອງເດັ່ນ. ສະບາຍດີ. ຊ່ອຍຕະຫຼອດເນາະ. ຊ່ອຍຈົນແລ້ວພຸ້ນແຫຼະ. ຊ່ອຍຈົນແລ້ວ ເປັນກຳລັງໃຈໃຫ້ຕະຫຼອດ. ອໍ ໂດຍ ໂດຍ ເອົາ ສູ້ໆເດີຊ່າງເດີ. ໂດຍ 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 ສະບາຍໃຈ. ໄປ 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 ນ້ອງເດີມ ມາ ມານີ້ນ້ອງເດີມ. ມາ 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 ສູງ ນີ້ ງາມໄປເບິດນະ ງາມ ງາມ. ບໍ່ເຫັນ ດ້ານນີ້ບໍ່ເຫັນພີ່ນ້ອງເນາະ. ມາ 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 ຂຶ້ນເຮືອນກ່ອນພີ່ນ້ອງເນາະ ເພາະວ່າຢູ່ເທິງບ້ານນ້ອງເດີມ ບ້ານໃໝ່ກໍສຽງລົບກວນຫຼາຍພີ່ນ້ອງເນາະ. ແຕ່ວ່າເຮົາຊິຂຶ້ນບ້ານນ້ອງເດີມກ່ອນ. ໂອເຄ ຂໍອະນຸຍາດຂຶ້ນເດີ. ອີຫຍັງນີ້? ໂອ້ ປູກອີຫຍັງນີ້ນ້ອງເດີມ? ຫອມບົວ. ຫອມບົວ ຜັກບົວພີ່ນ້ອງ. ນ້ອງເດີມມັນດຸເດ້ ນ້ອງເດີມ. ໂອເຄ ຕອນນີ້ບ່າວເຈັບກະຢູ່ເທິງເຮືອນເປັນທີ່ຮຽບຮ້ອຍພີ່ນ້ອງເນາະ. ເປັນໃດ ກິນເຂົ້າກິນນ້ຳແລ້ວບໍ່ນ້ອງ? ກິນເຂົ້າກິນນ້ຳແລ້ວ. ໄດ້ອີຫຍັງກິນ? ໝີ່. ຫຶ? ໝີ່ ໝີ່. ໝີ່ ກິນກັບໃຜ? ກິນກັບນ້ອງເດັ່ນ. ນ້ອງເດັ່ນກັບຊ່າງເນາະ. ຊ່າງກິນ ນ້ອງເດີມກັບນ້ອງເດັ່ນກິນນຳກັນ ອ້າຍຊ່າງກິນ ອ້າຍຊ່າງ. ອໍ ແຕ່ວ່າກິນໝີ່ຄືກັນ. ໂດຍ. ໂອ້ ມື້ນີ້ບ່າວເຈັບກໍບໍ່ໄດ້ຊື້ຂອງກິນໃຫ້ນ້ອງເພິ່ນເນາະ. ມາແຕ່ໂຕພີ່ນ້ອງເນາະ ແຕ່ວ່າກໍບ່າວເຈັບກໍມີຢູ່ ເຊີໄພຣສ໌ນ້ອງເດີມພີ່ນ້ອງເນາະ ເພາະວ່າມີຜູ້ໃຫຍ່ໃຈດີຈາກຕ່າງປະເທດ ເພິ່ນເອົາເງິນໃຫ້ນ້ອງເດີມເນາະ 6,880 ບາດເນາະ ເພື່ອມາສົມທົບເຮັດບ້ານຂອງນ້ອງເດີມເນາະ ເຮັດບັນໄດຕ່າງໆ ພີ່ນ້ອງເນາະ. ເພິ່ນສົມທົບເນາະ ເພິ່ນກໍບໍ່ໄດ້ບອກຊື່ສຽງນາມ ເພິ່ນວ່າມີແຕ່ວ່າໃຫ້ຜູ້ໃຫຍ່ໃຈດີ ເພິ່ນນີ້ເມດຕາສົງສານຫັ້ນແຫຼະ ປະມານນີ້. ແຕ່ວ່າບ່າວເຈັບຊິເອົາເງິນໃຫ້ນ້ອງເດີມເບິ່ງກ່ອນ ເພື່ອໃຫ້ນ້ອງມີກຳລັງໃຈນະ ແລ້ວກະຊິເກັບໄວ້ນຳບ່າວເຈັບຄືເກົ່າພີ່ນ້ອງເນາະ ເພື່ອຊື້ໄມ້ຊື້ອີ່ຫຍັງຕ່າງໆ ຫຼືວ່າດິນອິດບລັອກ ຫຼືວ່າປູນ ເພາະວ່າເຮົາຊິເຮັດບັນໄດນະ ປະມານນີ້ພີ່ນ້ອງເນາະ. ມີແຕ່ວ່າບ່າວເຈັບກະຊິເອົາເງິນໃຫ້ນ້ອງເດີມເລີຍພີ່ນ້ອງເນາະ. ນີ້ ໂອເຄເນາະ ເງິນກະປະມານຢູ່ 6,880 ບາດ ຖ້າເປັນເງິນກີບກະ 4,334,400 ແຕ່ວ່າ 400 ເຮົາກະບໍ່ມີເງິນດອກ 400 ເຮົາກະຕັດຖິ້ມຊະ ປະມານນີ້. ມີແຕ່ວ່າບ່າວເຈັບຊິເອົາເງິນໃຫ້ເລີຍ. ນັບ 1 ລ້ານ 1 ລ້ານ ອັນນີ້ ນັບ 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 ນ້ອງເດີມຊ່ວງນີ້ນີ້ຈັບເງິນຕະຫຼອດເນາະ. ຄົບບໍ່? ຄົບ. ອັນນີ້ອີກ 1 ລ້ານ. ໂອເຄ ນະ 1 ລ້ານ ລວມໆກະ 4,334,000 ພີ່ນ້ອງເນາະ. ເອົາ ນັບອີກ ຄົບບໍ່? ໂອເຄ ອັນນີ້ 300,000 ພີ່ນ້ອງເນາະ ສາມໃບ ເຮົາບໍ່ນັບກະໄດ້ໂຕນີ້ ໂຕນີ້ 330,000 ໂຕນີ້ ແລ້ວກະ 34,000 ພໍດີຄົບເລີຍ. ໂອເຄ ເອົາ ປະມານນີ້ ເງິນຂອງເດີມພີ່ນ້ອງເນາະ. ແຕ່ວ່າບ່າວເຈັບກະເອົາເງິນມາໃຫ້ນ້ອງເດີມ ແຕ່ວ່າກະຈັກໜ້ອຍກະຊິເອົາຄືນພີ່ນ້ອງເນາະ ເພາະວ່າບ່າວເຈັບກະຊິໃຊ້ຕໍ່ພີ່ນ້ອງເນາະ. ກະບໍ່ມີຫຍັງຫຼາຍ ມີແຕ່ວ່າຢາກໃຫ້ນ້ອງເດີມຂອບບຸນຂອບຄຸນນະ ຜູ້ໃຫຍ່ໃຈດີຈາກຕ່າງປະເທດ ເພິ່ນເມດຕາສົງສານ ທຳໃຫ້ເຮັດບ້ານນ້ອງເດີມນີ້ແຫຼະ ສົມທົບກັບຕ່າງໆ ຫຼືວ່າເຮັດບັນໄດຫຍັງຕ່າງໆ ປະມານນີ້. ມີແຕ່ວ່າໃຫ້ນ້ອງເບິ່ງກ້ອງ ແລ້ວກະຂອບບຸນຂອບຄຸນຜູ້ໃຫຍ່ໃຈດີທີ່ເພິ່ນຊ່ວຍເຫຼືອນ້ອງຫັ້ນ. ໄປ ມາ ປະເງິນບໍ່? ເອົາ ປະກ່ອນກະໄດ້ເງິນ. ຂອບຄຸນ ຂອບຄຸນເດີ ຜູ້ໃຫຍ່ໃຈບຸນຕ່າງປະເທດ ຊ່ອຍເຫຼືອນ້ອງເດີມກັບນ້ອງເດັ່ນ. ຂໍໃຫ້ເພິ່ນຢູ່ເຢັນເປັນສຸກ ສຸກກາຍສຸກໃຈ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ລ່ຳໃຫ້ລວຍ ໃຫ້ເຮັງໃຫ້ປັງ ຂໍໃຫ້ເຮັດວຽກອັນໃດກໍຂໍໃຫ້ປະສົບຄວາມສຳເລັດ ໃຫ້ອາຍຸຄົງໝັ້ນຂວັນຍືນ ໃຜຢາກໄປທາງໃດກໍໄປຮອດຈອດເຖິງ ໃຫ້ມີຄົນຮັກຄົນຫອມຄົນແພງ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເດີແມ່ເດີພໍ່ເດີ ສາທຸ. ໂດຍ ໂດຍ ປະມານນີ້ພີ່ນ້ອງ ມີແຕ່ວ່າເງິນນີ້ບ່າວເຈັບຊິຂໍຄືນເນາະ ເງິນຈຳນວນນີ້ ເພາະວ່າເຮົາກໍຊິໄປເຮັດບ້ານຂອງນ້ອງຕໍ່ ເພາະວ່ານ້ອງກໍຊິເວົ້າຝາກນຳນ້ອງ ນ້ອງກໍເຮັດເງິນເຮັດຫຍັງບໍ່ໄດ້ນະພີ່ນ້ອງເນາະ. ໂອເຄ ປະມານນີ້ພີ່ນ້ອງເນາະ. ໂອເຄ ຝົນກໍຕົກພີ່ນ້ອງ. ມື້ວານນີ້ຝົນຕົກບໍ່? ຕົກ. ຕົກແຮງບໍ່? ແຮງ. ບໍ່ປຽກບໍ່ຢູ່ໃນນີ້? ປຽກ. ປຽກເບິດເນາະ. ໂດຍ ເອົາ ອົດທົນ ອົດທົນ ດຽວຊິໄດ້ບ້ານໃໝ່ພີ່ນ້ອງເນາະ. ຈັກໜ້ອຍກໍຊິຢູ່ບ້ານໃໝ່ ບໍ່ປຽກແລ້ວພີ່ນ້ອງ. ອົດໃຈລໍປະມານຢູ່ທິດໜຶ່ງພີ່ນ້ອງເນາະ. ອົດ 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 ເຮົາເກັບມ້ຽນເງິນກ່ອນແປັບໜຶ່ງພີ່ນ້ອງເນາະ. ເງິນເສຍກໍເວດບ່າວເຈັບອີກແລ້ວບາດນີ້. ມັນບໍ່ເສຍດອກພີ່ນ້ອງ ຄັນບ່າວເຈັບບໍ່ໃຊ້ກໍບໍ່ເສຍ. ອັນນີ້ ໂອເຄ ຕອນແລງໄດ້ຫຍັງກິນຕອນແລງ? ຊິເຮັດໄຂ່ ໄຂ່. ໂດຍ ຊິຕົ້ມ. ໄຄແນ່ແລ້ວບໍ່? ກະເພາະ ໄຄແນ່ແລ້ວ. ໄຄແນ່ເປັນປົກກະຕິເລີຍ ເຊົາເລີຍ ເຊົາເລີຍບໍ່? ໃຈນີ້ຍັງກິນຢາ. ກິນຫຍັງທັນເບິດ. ກິນເບິດຈຶ່ງຮູ້ວ່າ ໂອເຄ ໄຄແນ່ເລີຍ ບໍ່ເຈັບ. ບໍ່ຄ່ອຍໄດ້ຍິນພີ່ນ້ອງເນາະ ເພາະວ່າບໍ່ເຈັບ ບໍ່ມີໄມ ໃສ່ໄມບໍ່ໄດ້ພີ່ນ້ອງເນາະ. ອ້າຍລີເພິ່ນເອົາຫຍັງມາໃຫ້? ເສື້ອຜ້າ ເສື້ອຜ້າ ແລ້ວກະປັກຢ້ຽມ ບານປ່ອງຢ້ຽມ ບານໜ້າຕ່າງພີ່ນ້ອງເນາະ. ເບົາຍາວເດ້ ບໍ່ມີ. ເຂົ້າຕົ້ມຂະໜົມມັນຍັງບໍ່ໄດ້ຊື້ໃຫ້ເນາະ. ຂະໜົມ ລືມ ຂໍໂທດເດີ ໂທດເດີນະ ເບົາຍາວ ລືມ ເພິ່ນໃຫ້ຂະໜົມ ໃຫ້ກຳລັງໃຈເນາະ. ຕໍ່ຕູນເດ້ ຕໍ່ຕູນ ອ້າຍຊາຊິ ເພິ່ນຊື້ໃຫ້ບໍ່? ເພິ່ນບອກໃຫ້ລອງໃຊ້. ບໍ່ ເພິ່ນຊື້ໃຫ້ບໍ່? ອ້າວ ຂອງໃຜລະ ນ້ອງໃຊ້ຂອງໃຜລະ? ຂອງ ຕົວສີແດງຂອງເອື້ອຍ ສີ ບໍ່ເປັນຊິບອກພາສາ. ໂອ້ ສະແດງວ່າເບົາຕູນບໍ່ໄດ້ຊື້ຫຍັງໃຫ້ບໍ່? ຄືກັນ ເບົາເຈັບກໍຄືກັນ ບໍ່ໄດ້ຊື້ຄືກັນ. ເບົານົງເດ້ ມີຂອງຝາກບໍ່? ບໍ່ມີ ມື້ນີ້ບໍ່ມີເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ມີກໍບໍ່ເປັນຫຍັງ. ດີອົກດີໃຈ ແລ້ວເຂົ້າມາຫຼິ້ນ ມາເບິ່ງເຮືອນຊານນ້ອງດື່ມ. ໂດຍ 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 ດື່ມກໍດີໃຈແຮງ. ຕອນນີ້ນີ້ນ້ອງຢາກໄດ້ອີ່ຫຍັງເປັນພິເສດ? ເຮືອນກໍຊິໄດ້ແຫຼະ ຢາກໄດ້ອີ່ຫຍັງ? ຫ້ອງນ້ຳ ຫ້ອງນ້ຳ. ໂອ້ ຮອດຫ້ອງນ້ຳເລີຍພີ່ນ້ອງເນາະ. ຍັງໄກພີ່ນ້ອງ ຫ້ອງນ້ຳກັບໄຟ ເບິດສ່ຳນັ້ນກໍພໍ ກັບໄຟ. ຕົວຢ່າງວ່າບໍ່ມີແລ້ວ ຫ້ອງນ້ຳບໍ່ມີ ໄຟບໍ່ມີແລ້ວ ຊິ ບໍ່ມີນະ ຕົວຢ່າງວ່າບໍ່ມີແລ້ວ ມີແຕ່ເຮືອນນີ້ ພະຍາຍາມຫາເອງ ພະຍາຍາມຫາເອງ ປີໜ້າປີເນີ ຄັນບໍ່ເຈັບບໍ່ໄຂ້. ຫາແຕ່ໃສ ນ້ອງຫາແຕ່ໃສ? ໄປຮັບຈ້າງເອົາ ໄປຮັບຈ້າງ. ໂອ້ຍ ປີໜຶ່ງຊິໄດ້ຫຼາຍສ່ຳໃດ? ເຮັດຫ້ອງນ້ຳມັນແພງໃດ ຫ້ອງນ້ຳ. ໄປຮັບຈ້າງຊື້ເຂົ້າຊື້ນ້ຳ ຊື້ຕົ້ມງົວ. ໂອ້ ໄປຮັບຈ້າງ ຫ້ອງນ້ຳນີ້ບໍ່ຊົງຊິໄດ້ດອກ ຄືນ້ອງຮັບຈ້າງນີ້ບໍ່ໄດ້ ບໍ່ແມ່ນປະໝາດເດີນ້ອງເດີ. ຕົວຢ່າງວ່ານ້ອງຮັບຈ້າງ ກໍຊື້ເຂົ້າຄືເກົ່າ ຊື້ຂອງກິນຄືເກົ່າແມ່ນບໍ່? ຊື້ເຂົ້າຊື້ນ້ຳ ມັນຫຼາຍຢ່າງພີ່ນ້ອງເນາະ ເພາະວ່າເຮົາຮັບຈ້າງມັນເງິນບໍ່ຫຼາຍພີ່ນ້ອງ. ຕົວຢ່າງວ່າເງິນ ຄືນ້ອງເດັ່ນນີ້ ລ້ານຫ້າ ລ້ານຫ້າຕໍ່ເດືອນ ກໍເງິນລາວເທົ່າໃດ ເບິ່ງ ລອງໄລ່ ລ້ານຫ້າ 1,500,000 ປະມານຢູ່ 2,380 ບາດ ປະມານນັ້ນ. ເຮົາກໍເບິດ ເບິດຄືເກົ່າ ບັດຊື້ເຂົ້າຊື້ນ້ຳ ອັນນີ້ມັນກໍເບິດ ບໍ່ຊົງຊິໄດ້ເຮັດດອກຫ້ອງນ້ຳເນາະ. ແຕ່ວ່າຄັນເຮັງນີ້ ປ້າ ໄປຖືກຫວຍນີ້ມັນກໍເຮັດໄດ້ພີ່ນ້ອງເນາະ. ຄືບໍ່ເຈັບນີ້ເຮັດຫຍັງບໍ່ໄດ້ເລີຍ ບໍ່ມີລາຍໄດ້ ເຮັດຢູທູບກໍບໍ່ມີລາຍໄດ້ພີ່ນ້ອງເນາະ. ແຕ່ວ່າເຮົາຍັງສູ້ຫັ້ນນະ ບໍ່ເຈັບກໍສູ້ຢູ່ ບໍ່ຮູ້ວ່າມັນຊິໄດ້ຫຼືບໍ່. ຖ້າຮອດວັນທີ 15 ພຸ້ນແຫຼະ ຖ້າເບິ່ງວ່າໄດ້ຫຼືບໍ່ ອັນນີ້ນະ. ປະມານນີ້ພີ່ນ້ອງເນາະ. ໂອເຄ ເຮັດຫຍັງນີ້ ເຮັດຫຍັງ? ຢ່າເດີ ຢ່າເດີ. ມີບໍ່ ນ້ຳສົ້ມນ້ຳຫວານ ບໍ່ມີບໍ່? ບໍ່. ເບິ່ງເງິນນີ້ມີບໍ່? ສ່ຳໄປຊື້ກິນໝາກພ້າວນີ້ນະ ເອົາເງິນໃຫ້ນະ. ຫຼາຍເກັບກໍບໍ່ມີເງິນດອກ. ຊື້ຫຍັງກໍຊື້. ຂອບໃຈຫຼາຍໆເດີ ອ້າຍເຈັບ. ໂດຍ ຮັບເງິນກ່ອນ. ຈົ່ງຮັ່ງຈົ່ງມີເດີ ຈົ່ງລ່ຳຈົ່ງລວຍເດີ ອ້າຍເຈັບ. ເອົາ ເວລາອວຍພອນອ້າຍຄືວ່າຫົວເລີຍ ງົງຄືກັນເດ້. ເຂີນເດ້. ມີເຂີນນີ້ ເພາະວ່າຢູ່ສອງຄົນພີ່ນ້ອງ ເບົາເຈັບຊິເມືອປະແລ້ວມັນຢ້ານນະພີ່ນ້ອງ ເພິ່ນເຂີນ ນ້ອງເພິ່ນເຂີນພີ່ນ້ອງເນາະ. ກໍປົກກະຕິ ຢູ່ສອງຄົນພີ່ນ້ອງເນາະ ປະມານນີ້ພີ່ນ້ອງ. ມີແຕ່ວ່າເບົາເຈັບຊິຂໍໂຕກັນເດີນ້ອງເດີ. ໂດຍ ມີແຕ່ວ່າເບົາເຈັບຊິເລາະຖ່າຍ ເອົາບໍ່ ອ້ອມຮອບເຮືອນກ່ອນແປັບໜຶ່ງ ແລ້ວກໍຊິຈົບຄລິບເລີຍ. ໂອເຄ ບາຍບາຍ ບາຍບາຍ ໄປແລ້ວ ໂດຍ ໄປ ໂອເຄ ລົງພີ່ນ້ອງເນາະ. ໂອ້ຍ ຝົນກໍຊິຕົກແລ້ວພີ່ນ້ອງເອີຍ ມືດແລ້ວພີ່ນ້ອງເອີຍ. ໂອເຄ ໂອເຄ ພີ່ນ້ອງເນາະ ທີມງານເຮົາກໍເມືອປະແລ້ວ ເມືອຖ້າຢູ່ລົດແລ້ວພີ່ນ້ອງເນາະ. ມີແຕ່ບ່າວເຈັບກໍຊິຂໍໂຕຈົບຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈດີທີ່ຊ່ອຍເຫຼືອນ້ອງເດີມ ແລ້ວກໍນ້ອງເດັ່ນເນາະ. ກໍຂໍໃຫ້ຜູ້ໃຫຍ່ໃຈດີຈົ່ງມີແຕ່ຄວາມສຸກເນາະ ສຸຂະພາບແຂງແຮງເນາະ ອາຍຸໝັ້ນຂວັນຍືນເນາະ ໄປທີ່ໃດກໍຂໍໃຫ້ປອດໄພເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ລ່ຳລວຍຍິ່ງໆຂຶ້ນໄປເດີ ສາທຸເນາະ. ເອົ້າ ບໍ່ເວົ້າຫຼາຍພີ່ນ້ອງເນາະ ບ່າວເຈັບຊິຂໍໂຕຈົບຄລິບກ່ອນນະ. ຈັ່ງໃດກໍຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈດີ ແລະ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈບ່າວເຈັບຕະຫຼອດມານະ. ໂອເຄ ບ່າວເຈັບຂໍໂຕຈົບຄລິບກ່ອນເນາະ ເອົາໄວ້ເຈີກັນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ. ໂອເຄ.